າຍດີຕອນແລງທຸກຄົນ. ຄລິບນີ້ເຮົາມາອັບເດດເບິ່ງເຂດບ້ານຈັນສະຫວ່າງເນາະ, ເຂດອັນນ່າ ທີ່ອັນນ່າເກີດພາຍຸໝາກເຫັບ ພາຍຸໝາກເຫັບພາດໄປໃນຊ່ວງແລ້ວນີ້. ດຽວມາອັບເດດເບິ່ງ, ເຮົາບໍ່ໄດ້ມາອັບເດດດົນລະ. ດຽວຊິພາທຸກທ່ານມາເບິ່ງເນາະ ວ່າເປັນຈັ່ງໃດແລ້ວ. ເພິ່ນເຮັດໜ້າຈະແລ້ວໝົດແລ້ວແຫຼະ ຫຼັງຄາເຮືອນເນາະ. ແຕ່ຊ່ວງທຳອິດແມ່ນກະເບື້ອງຈົນຂາດຕະຫຼາດ ເພາະວ່າມັນຫຼາຍຂະໜາດ. ແປງຜ້າປິດປາກກ່ອນ. ໂອ້ ດິນຕອນນີ້ເຂົາເຈົ້າຂາຍກວ້າງເລີຍ. ດຽວພາໄປອັບເດດເບິ່ງເນາະ ລ່າສຸດ ມື້ນີ້ເປັນວັນທີ 11 ເດືອນ 4 2026 ທຸກຄົນ. ແຖວນີ້ບໍ່ຖືກ ແຖວນີ້ນະ ເດັດແຖວດ້ານທາງໜ້າພຸ້ນ. ໂອ້ ລົດຫຼາຍ. ໂອ້ ມັນມີຮ້ານຄ້າໂຊກທະວີ. ໂອ້ ນີ້ເຂົາເຈົ້າພົ່ນອັນອາຍນີ້. ແຖວນີ້ນີ້ ສອງຂ້າງທາງນີ້ເຮົາເຫັນເຂົາເຈົ້າຕິດປ້າຍຂາຍດິນຫຼາຍຢູ່. ສຽງລົດໃຫຍ່. ເຮົາບໍ່ໄດ້ໃຊ້ໄມນະທຸກຄົນ, ຖ່າຍແຕ່ຄລິບ ເຮົາບໍ່ໄດ້ໃຊ້ໄມ. ນີ້ກໍຂາຍດິນ. ຊື້ດິນເຊົ່າດິນນີ້ ສ່ວນຫຼາຍກໍມີແຕ່ຄົນນັກທຸລະກິດຄົນຈີນເນາະ ສ່ວນຫຼາຍ. ຕອນນີ້ປະມານ 5 ໂມງແລງທຸກຄົນ. ແລ້ວຂາຍໄຂ່ຂາຍຫຍັງ. ໂອ້ ປ້ຳນ້ຳມັນຕົວນີ້ເປີດແລ້ວ. ປ້ຳນ້ຳມັນເຮັດໃໝ່. ຮ້ານຂາຍເຄື່ອງ. ໂອ້ ເຂົາເຈົ້າມາຊື້ເຄື່ອງສົງການຢູ່ນີ້ຫຼາຍ. ໂອ້ 19,000 ບາດ. ກັບຄືນມາເຮົາຈະໄດ້ມາແວ່ຊື້ກ່ອນ. ເສື້ອນຸ່ງຫຼິ້ນສົງການ. ທາງຕົວນີ້ໄປຮອດຕາດມູນ ຕາດນັ້ນພຸ້ນເດ້. ນີ້ຮອດແລ້ວທຸກຄົນ ບ້ານຈັນສະຫວ່າງ ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ລ່າສຸດນະ ມື້ນີ້ເປັນວັນທີ 11 ເດືອນ 4 2025 26. ເຂດຕະຫຼາດນີ້ບໍ່ໄດ້ຖືກຫຼາຍ. ໂອ້ ຍົນລົງເທົ່ານັ້ນ. ເຂດຕະຫຼາດຈັນສະຫວ່າງອັນນີ້ນະ. ແຖວນີ້ຍັງບໍ່ມີເຊເວັ່ນ ແຖວນີ້ມີແຕ່ຮ້ານນັ້ນນະ. ເຂົ້າຫ້ອມໃດ ເຂົ້າຫ້ອມນີ້ບໍ່? ເຂົ້າຫ້ອມທາງໜ້າມັນກໍໄດ້ເນາະ. ເດ້ ມີປ້ຳນ້ຳມັນຢູ່ນີ້. ດິນນີ້ຍັງກວ້າງຫຼາຍ. ເຂົ້າບົນລົດຈັກອອກມາ. ດຽວພາອັບເດດເບິ່ງລ່າສຸດຈະເປັນຈັ່ງໃດ ບໍ່ໄດ້ມາອັບເດດດົນເຕີບ. ຫ້ອມ 5 ບ້ານຈັນສະຫວ່າງ. ມາຫ້ອມເກົ່າທາງເກົ່າທີ່ເຮົາມາເນາະ ອັບເດດສຸດແລ້ວຮະ. ຫຼາຍເຮືອນກໍແປງໝົດແລ້ວນີ້. ລົງທາງໜ້າເຮົາ ບາງເຮືອນກໍແປງໃໝ່ເລີຍ. ນີ້ຄືຫຼັງພາຍຸໝາກເຫັບພັດຜ່ານ. ເບິ່ງສົດໆໄປເດີທຸກຄົນ. ຫຼາຍຫ້ອມຫຼາຍຊອຍໃນແຖວນີ້. ອັບເດດຕາມແນວທາງຕົວເກົ່າທີ່ເຮົາມາສຸດແລ້ວ. ສ່ວນຫຼາຍກໍແລ້ວໝົດແລ້ວເນາະ. ແຖວນີ້ບໍ່ໜັກປານໃດ ແຖວທາງນັ້ນພຸ້ນ ທາງຫຼັງບ່ອນເຮົາຊິໄປທາງໜ້າພຸ້ນ ບ່ອນເຮົາຊິກ່ຽວກັບຄືນໄປແຖວນັ້ນພຸ້ນຫຼາຍ. ແຖວນີ້ກໍທຳມະດາ. ນີ້ຄືບັນຍາກາດລ່າສຸດເນາະທຸກຄົນເອີຍ. ມີຫ້ອມຢູ່ທາງເບື້ອງນັ້ນພຸ້ນອີກ ແຕ່ເຮົາບໍ່ໄດ້ໄປ. ນີ້ຫ້ອມນີ້ກໍໄດ້ເນາະ ແວະຫ້ອມນີ້. ອັນນີ້ເຂົາບໍ່ແປງແລ້ວເດ້ ອັນນີ້. າບລ່າສຸດເນາະທຸກຄົນ ເຂົາເຈົ້າກຳລັງຫຼິ້ນ ກຳລັງກິນປີໃໝ່. ເຈົ້າ ທາງລຸ່ມມັນກໍແປງເບິດແລ້ວ ປ່ຽນໃໝ່ເບິດເລີຍ. ເງິນບໍລິຈາກນີ້ຫຼາຍເດ້ທຸກຄົນ 14 ຕື້ 14 ຕື້ກີບ 14 ຕື້ກີບ ແລ້ວເພິ່ນເບີກຈ່າຍມາໃຫ້ປະຊາຊົນຊ່ວຍເຫຼືອຕົວຈິງແມ່ນເທົ່າໃດແລ້ວ ປະມານ 3 ຕື້ປາຍນີ້ແຫຼະ ຍັງເຫຼືອອີກ 10 ຕື້ເນາະ. ຫຼາຍພາກສ່ວນ ຫຼາຍໜ່ວຍງານ ຫຼາຍອິນຟູ ຫຼາຍບໍລິສັດທີ່ເພິ່ນເຂົ້າມາໃຫ້ການຊ່ວຍເຫຼືອ. ນີ້ແຫຼະທຸກຄົນ ນ້ຳໃຈຄົນລາວໃນຍາມລຳບາກເນາະ ເຖິງວ່າເຮົາບໍ່ຮູ້ດຽວ ແຕ່ວ່າກໍມີນ້ຳໃຈຊ່ວຍເຫຼືອແບ່ງປັນ. ນີ້ຄືນ້ຳໃຈຄົນລາວ. ນີ້ມຸງໃໝ່ເບິດ ໄປທາງໜ້າພຸ້ນເນາະ. ນີ້ທາງນີ້ມີຫ້ອງແຖວໃຫ້ເຊົ່າ ເຂົາເຈົ້າຂຽນໃສ່. ຫຼາຍເຮືອນກໍກິນປີໝອກປີໃໝ່. ຫຼາຍຫ້ອມຫຼາຍຊອຍເນາະ ເຈົ້າແປງໃໝ່ເລີຍ ຫຼັງຄາເຮືອນ. ແປງໃໝ່ໝົດລະສ່ວນຫຼາຍເນາະ. ກະເບື້ອງເກົ່ານີ້ເຂົາເຈົ້າເອົາມາຖິ້ມໄວ້ທັງໝົດນີ້. ຈຸດນີ້ກໍຫຼາຍນີ້ ມຸງໝົດແລ້ວອັນນີ້. ມຸງໝົດແລ້ວ. ບາງຄົນກໍໃສ່ສັງກະສີ ຈາກກະເບື້ອງກໍປ່ຽນມາເປັນໃສ່ສັງກະສີ. ນີ້ລ່າສຸດທຸກຄົນເອີຍ ນີ້ຫຼັງຄາເຮືອນນີ້ໃສ່ກໍແປງໝົດສ່ວນຫຼາຍແລ້ວ. ອັນນີ້ນີ້ໄປໝົດແລ້ວ ເພໝົດອັນນີ້ນີ້. 1,000 ກວ່າຫຼັງຄາເຮືອນເນາະທຸກຄົນ ທີ່ໄດ້ຮັບຜົນກະທົບ. ໄປທາງນັ້ນບໍ່ ທາງນີ້? ນີ້ຕັນບໍ່? ຕັນເດ້ທາງນີ້ ຕ້ອງໄປທາງເມື່ອກີ້ ໄປທາງນີ້ບໍ່ຕັນຕິ. ເຮົາມາມື້ນັ້ນລະບໍ່ຈື່. ໂອ້ ສຽງຍົນລົງ. ຫຼາຍເຮືອນແປງແລ້ວເນາະ. ກະເບື້ອງເກົ່າເຂົາເຈົ້າມາໃສ່ທາງ ແລ້ວໝົດແລ້ວ. ໄປ ບາງຫຼັງກໍຍັງເດ້. ບາງຫຼັງກໍຍັງບໍ່ໄດ້ແປງງາມ. ອັນນີ້ເຮືອນເກົ່າເຂົາເຈົ້າບໍ່ຢູ່ຕິ. ຜູ້ສາວນີ້ໄປຫຼິ້ນນ້ຳມາບັດນີ້. ເຂົາເຈົ້າກຳລັງແປງຢູ່ຕົວນີ້. ເງິນບໍລິຈາກນີ້ຫຼາຍເດ້ທຸກຄົນເອີຍ. ໂອ້ 14 ຕື້ເນາະ ບໍ່ແມ່ນນ້ອຍໆເດ້ ເງິນ 14 ຕື້. ບາງເຮືອນກໍຍັງແປງຢູ່ ຍັງບໍ່ແລ້ວເທື່ອກໍມີ. ໄດ້ປະມານຈັກເດືອນແລ້ວເນາະທຸກຄົນ? ໄດ້ຫຼາຍເຕີບເດືອນແລ້ວເດ້ ເດືອນປາຍແລ້ວບໍ 2 ເດືອນແລ້ວບໍ? ບາງເຮືອນກໍມຸງສັງກະສີເອົາເລີຍເນາະ. ແຕ່ກ່ອນເປັນກະເບື້ອງ ແລ້ວກໍປ່ຽນມາເປັນມຸງສັງກະສີ. ບາງອັນນີ້ເຂົາເຈົ້າກໍບໍ່ແປງ ຍັງກໍມີ ກະລະລົດເຂົາຕິ. ບາງຫຼັງກໍຍັງແປງຢູ່. ບ້ານວຽງຄຳທາງໜ້າເຮົາ. ແຖວນີ້ນີ້ເພໝົດເດ້ ເຂົາເຈົ້າກໍແປງໝົດແລ້ວ ອັນນີ້ບາງບ່ອນບາງຈຸດກໍໄດ້. ລົງເບິ່ງທາງລຸ່ມເນາະ ແຖວບ້ານຈຳປາ ບ້ານວຽງຄຳ ເຂົ້າທາງຫຼັງເຂົ້າໄປ. ໂອ້ ຈັ່ງແມ່ນໂຫດຮ້າຍເຫຼືອເກີນເນາະທຸກຄົນເນາະ ເປັນບໍລິເວນກວ້າງເລີຍເດ້ ບໍ່ແມ່ນວ່ານ້ອຍໆເດ້ ລັດສະໝີຂອງພາຍຸ ໄດ້ຫ້ອມເມື່ອກີ້ ນີ້ແຄມທາງໃຫຍ່. ແກ້ວກະແຕກແດ່ກະມີ ກຳລັງແປງຢູ່ກະມີ. ແປງໃໝ່ເລີຍກະມີເນາະ. ໂອ້ ໂຫດຮ້າຍຫຼາຍ. ນີ້ຄືລ່າສຸດເນາະ. ນີ້ແປງໝົດແລ້ວ ບາງບ່ອນກະຍັງເດ້. ແປງໃໝ່ເລີຍ. ໂອ້ ບ່ອນຮ້ານນີ້ຍັງບໍ່ແປງ ບາງຮ້ານກະຍັງບໍ່ແປງເນາະ. ສັງກະສີລົງຈົນລົງ. ໂອ້ ໃຫຍ່ຂະໜາດມາເຮັດ. ທາງໃນຮ້ານເຂົາເຈົ້າ. ສະພາບລ່າສຸດເນາະທຸກຄົນ. ໂອ້ ທາງໃນກະຄືບາງບ່ອນ ບາງບ່ອນກະຍັງ ນີ້ເຂດບ້ານວຽງຄຳ ຍັງໂຮງຮຽນຢູ່ທາງຫຼັງນີ້ກະຍັງເປັນອັນນັ້ນຢູ່ເລີຍ. ນີ້ເຂົ້າຮ່ອມນີ້ກ່ອນ ບັດກັບມາເຂົ້າຮ່ອມນີ້ ໄປທາງໜ້າອີກໜ້ອຍໜຶ່ງກ່ອນ. ນີ້ຍັງເດ້ ນີ້ເຂົາເຈົ້າຍັງບໍ່ແປງນີ້ ນີ້ ອັນນີ້ກໍຍັງຢູ່ບໍ່. ບາງຫຼັງກໍຍັງຢູ່ເດ້ ບາງຫຼັງກໍໄດ້ ບາງຫຼັງກໍແປງແລ້ວລະ. ຜູ້ມີເງິນກໍແລ້ວໄວເນາະ. ໂອ້ ອັນຕະລາຍ ໄພທຳມະຊາດ ບໍ່ມີໃຜຢາກໃຫ້ມັນເກີດເນາະ. ນີ້ແປງໃໝ່ແລ້ວ ນັ້ນ. ເຮົາຊິໄດ້ກ່ຽວກັບແລ້ວທຸກຄົນ ບໍ່ໄປຕໍ່ລະ. ໄປພຸ້ນກໍຍັງນັ້ນ ທາງນີ້ກໍຍັງ ເພິ່ນກຳລັງແປງບໍ່ແລ້ວ ກໍມີຫຼາຍຢູ່. ບາງຫຼັງກໍບໍ່ຢູ່ເລີຍເນາະ. ຕັນບໍ່? ບໍ່ຕັນ. ຕັນຕິບໍ່? ຕັນເດ້ເນາະ. ໜ້າຈະຕັນແລ້ວ. ໂອ້ ທາງນັ້ນຕາເວັນກຳລັງຊິຕົກຢູ່ນະ. ໝ່ອງໃດທີ່ເຮົາວ່າຊິເຂົ້າໄປທາງໜ້ານີ້ບໍ່? ເຮົານີ້ ຕັນເນາະ ຫ້ອມນີ້ເນາະ. ຽງຄຳຮ່ອມສິບ. ສ່ວນຫຼາຍເຂົາເຈົ້າກໍແປງຄືນໝົດແລ້ວເນາະ. ໂອ້ ມັນກໍຫຼາຍມື້ແລ້ວ ຫຼາຍເດືອນແລ້ວ. ເພດານຍັງທັນແປງຢູ່ຕົວນີ້. ນັ້ນຍັງແປງຢູ່. ນີ້ແປງແລ້ວອັນນີ້. ບາງຫຼັງກໍຍັງແປງຢູ່ກໍມີເດີ. ໂອ້ ຕັນແລ້ວ. ວຽງຄຳຮ່ອມສິບ ເຮົາອອກມານີ້. ປະຕູຮົ້ວກໍຍັງໂລ່ແບບນັ້ນເລີຍ. ນີ້ເປັນໂຮງຮຽນນັ້ນ. ປະຖົມສົມບູນວຽງຄຳ. ນີ້ເປັນໂຮງຮຽນເນາະ. ກຳລັງແປງໂຮງຮຽນ. ກິດຫ້າງຮ້ານ ແບບຫຍັງປະມານນີ້ ຢູ່ແຄມທາງນີ້ນະ. ສ່ວນຫຼາຍກໍເປັນເຮືອນເຮັດທຸລະກິດເນາະ ຄ້າຂາຍ ແຕ່ເຮືອນຢູ່ໃນຫ້ອມໃນຊອຍຫັ້ນວ່າເປັນອັນນັ້ນ ເປັນຄອບຄົວແບບບ້ານໆ. ໃນຫ້ອມ 6 ວຽງຄຳ. ນີ້ຄືບັນຍາກາດລ່າສຸດ ທຸກຄົນ ມາອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ເຈົ້າຂາຍຜັກຂາຍຫຍັງນະ ໝາກໂມກໍມີ. ປະມານນີ້ເດ້ທຸກຄົນ ໃນຄລິບນີ້ ເຮົາພາເລາະພາເບິ່ງນີ້. ເຂົາເຈົ້າຂາຍຜັກຂາຍໝີ່ທາງເບິ່ງນະ. ອໍ. ຄລິບນີ້ປະມານນີ້ກ່ອນຊະທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ໄວ້ພົບກັນໃໝ່ໃນວິດີໂອຖັດໄປເນາະ. ສະບາຍດີ.